ອິດວ່າຊິໄປເຮັດງານຢູ່ວຽງແລ້ວ ໄປຖາມງານກ່ອນ. ແຕ່ກີ້ວ່າຊິໄປເຮັດງານຢູ່ວຽງ. ໂດຍ ພໍ່ຮັບແລ້ວກໍເລີຍບໍ່ໄດ້ໄປ. ໃຜຊິເບິ່ງແບ້ຊະ? ພໍ່ແຫຼະ ເວົ້ານຳພໍ່ແລ້ວແຕ່ກີ້. ເຈົ້າຊິໄປກັບໃຜ? ກັບໝູ່. ນ້ຳລົ້ນນະ ເອົາໄງຊິປິດກໍໄດ້. ເຈົ້າວ່າຊິໄປເຮັດງານຢູ່ວຽງແຫຼະ ໃຫ້ລຸງແກ້ວເບິ່ງແບ້. ໂດຍ. ງານຫຍັງຢູ່ວຽງນະ? ຫຶ? ງານສົ່ງຂອງ. ງານສົ່ງຂອງ. ໂດຍ. ລູກລາວກໍໄປບໍ່? ໄປຫາ ບໍ່ແລ້ວ ເຮົາໄປກັບໝູ່ ໝໍກໍໄປເຮັດງານນຳແມ່ຫວຽດນີ້ເດ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເນາະ ແວະວຽນເຂົ້າມາທາງບ້ານທາງເຮືອນຂອງນ້ອງຈ້ອຍເນາະ ເນາະ ມາໂອ້ມາລົມກັບນ້ອງຈ້ອຍຈັກເລັກຈັກນ້ອຍ. ບ່າວວຽງກໍຊິໄດ້ກັບພີ່ນ້ອງເນາະ ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພ. ມັນໜາວແຮງຊ່ວງນີ້ກໍພີ່ນ້ອງເນາະ ໜາວອີ່ຫຼີພີ່ນ້ອງ ທັງໜາວທັງລົມພີ່ນ້ອງເນາະ. ບໍ່ໄດ້ຂຶ້ນມາທາງນີ້ກໍປະມານ 10 ກວ່າມື້ນີ້ແຫຼະພີ່ນ້ອງເນາະ ປະມານ 10 ກວ່າມື້ແລ້ວ ກໍມື້ນີ້ກໍບ່າວວຽງກໍມີໂອກາດມີເວລາຂຶ້ນມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ດົນເຕີບແລ້ວຫຼາຍພີ່ນ້ອງເອີຍ ທາງອັນນ້ອງໆເພິ່ນຂາດວຽກຂາດງານທາງອື່ນເນາະ ເນາະ ເພາະວ່າຊ່ວງນີ້ກໍບໍ່ຄ່ອຍມີງານ. ສ່ວນຫຼາຍຢູທູບເບີທາງອື່ນເພິ່ນໄປຫາງານ ຫຼືວ່າໄດ້ວຽກໄດ້ງານໃນການຊ່ວຍເຫຼືອນີ້ກະຊິເອົາຊ່າງໃນໝູ່ບ້ານນັ້ນເລີຍ ແບບນີ້ນະພີ່ນ້ອງ ເລັກໆນ້ອຍໆກໍເອົາຊ່າງໃນໝູ່ບ້ານນັ້ນເລີຍ ເພາະວ່າເຮົາຊິເອົາຊ່າງທາງອື່ນໄປ ບາງເທື່ອກະຍາກຫັ້ນນະພີ່ນ້ອງ ມັນຍາກໃນການຖ່າຍຄລິບ ແລ້ວກະບາງເທື່ອບາງທີມັນອາດຈະບໍ່ເຮັດໃຫ້ສະດວກ ເພາະວ່າບາງບ້ານມັນກໍຊິບໍ່ຄືກັນ ບາງເທື່ອເຂົາເຈົ້າກໍຈະເປີດເພງ ບາງເທື່ອເຂົາເຈົ້າກໍຊິບໍ່ເຂົ້າໃຈໃນການຖ່າຍຄລິບເນາະ ພີ່ນ້ອງເນາະ. ຈັ່ງໃດກໍເພື່ອບໍ່ເປັນການຊັກຊ້າເສຍເວລາ ໂອ້ລົມກັບນ້ອງຈ້ອຍກັນເລີຍພີ່ນ້ອງ ໄປ. ສະບາຍດີເດີນ້ອງຈ້ອຍ. ໜາວເນາະ. ໂດຍ. ຈັກມື້ແລ້ວໜາວ? ຫຼາຍມື້ແລ້ວ. ຫຼາຍມື້ແລ້ວບໍ່? ໂດຍ. ອາບຢູ່ບໍ່ນ້ຳ? ອາບຢູ່. ຢ້ານວ່າບໍ່ໄດ້ອາບນ້ຳ. ຫຼາຍມື້ແລ້ວແຫຼະພີ່ນ້ອງເອີຍເນາະ ໜາວ ໂອ້ຍ ຈັກຊິວ່າແນວໃດ ຊ່ວງນີ້ກໍໜາວແຮງ ທັງໜາວທັງລົມ. ຄຸມື້ນີ້ກໍເຮັດວຽກເຮັດງານນຳລຸງແກ້ວບໍ່? ໂດຍ. ເພິ່ນຫາກໍຮັບງານນີ້ບໍ່? ໂດຍ. ເພິ່ນວິດວ່າຊິໄປເຮັດງານຢູ່ວຽງແລ້ວ ໄປຖາມງານກ່ອນ. ແຕ່ກີ້ວ່າຊິໄປເຮັດງານຢູ່ວຽງ. ໂດຍ. ພໍ່ຮັບແລ້ວກໍເລີຍບໍ່ໄດ້ໄປ. ໃຜຊິເບິ່ງແບ້ຊະ? ພໍ່ແຫຼະ ເວົ້ານຳພໍ່ແລ້ວແຕ່ກີ້. ເຈົ້າຊິໄປກັບໃຜ? ກັບໝູ່. ນ້ຳລົ້ນນະ ເອົາໄງຊິປິດກໍໄດ້. ເຈົ້າວ່າຊິໄປເຮັດງານຢູ່ວຽງແຫຼະ ໃຫ້ລຸງແກ້ວເບິ່ງແບ້. ໂດຍ. ງານຫຍັງຢູ່ວຽງນະ? ຫຶ? ງານສົ່ງຂອງ. ງານສົ່ງຂອງ. ໂດຍ. ລູກລາວກໍໄປບໍ່? ໄປຫາ ບໍ່ແລ້ວ ເຮົາໄປກັບໝູ່ ໝໍກໍໄປເຮັດງານນຳແມ່ຫວຽດນີ້ເດ້. ໝໍທີ່ວ່າໄປເຮັດງານນຳແມ່ຫວຽດນະ ມັນເຄີຍໄປເຮັດບໍ່? ເຄີຍໄປວຽງນະ. ແລ້ວຊິໃຫ້ນັ້ນລຸງແກ້ວເບິ່ງແບ້ຖ້າ. ໂດຍ. ຄືໄດ້ຍິນລຸງວ່າມັນຢາກໄລ່ລູກອີກບໍ່ ໂຕໜຶ່ງ ໂຕດຳ ໂຕແມ່ດຳຫັ້ນນະ. ໂດຍ. ປະມານສອງແລ້ວ ທ້ອງໃຫຍ່. ທ້ອງໃຫຍ່ບໍ່? ໂດຍ. ຄ່ຳແລ້ວມັນມາເນາະ. ເລີ່ມມາເດ້ຫັ້ນ. ມັນເລີ່ມມາແລ້ວ. ໂດຍ. ແບ້ເຮົາບໍ່ໂຕນັ້ນ? ແມ່ນແຫຼະ. ອໍ ຄິດວ່າແບ້ ແບ້ຊຸມເພິ່ນກໍໄປນຳກັນບໍ່? ຈັກ ບໍ່ເຫັນໄປໄດ້ດຽວນີ້ ໄປຕ່າງຫາກເລີຍ ໄປແຕ່ແບ້ເຂົາເນາະ. ເດືອນເທົ່າໃດ ອັນວ່າຢາກໄປເຮັດງານຢູ່ວຽງ? 3 ລ້ານປາຍ. 3 ລ້ານປາຍ. ໂດຍ. 3 ລ້ານ ເປັນເງິນເຮົາກໍ 5,000 ຖ້າເປັນເງິນໄທພີ່ນ້ອງເນາະ 5,000 ບາດ. ງານສົ່ງຂອງ. ໂດຍ. ສົ່ງຂອງປະເພດແບບໃດ? ແບບເບຍ ແບບແກັດໝີ່ນັ້ນແຫຼະ. ພວກເບຍ ພວກໝີ່. ໂດຍ. ພວກນ້ຳເປັບຊອກເປັບຊີ ເຄື່ອງດື່ມອີ່ຫຍັງນີ້ແຫຼະເນາະ. ໂດຍ. ມັນບໍ່ມີແນວເຮັດ ບໍ່ມີເງິນໃຊ້ເນາະ. ໂດຍ. ອັນນີ້ກໍເລີຍຟັງເບິ່ງເຮັດວຽກນຳລຸງຊ່າງໂຕນີ້ກ່ອນ. ໂດຍ. ເພາະວ່າວິດວຽກ ຫຼືວ່າຊຸມ ຖ້າເພິ່ນບໍ່ໄດ້ເງິນ ຫຼືວ່າເພິ່ນບໍ່ມີງານໃຫ້ເຮັດນີ້ກະ ເວົ້າງ່າຍໆວ່າຊິຫາແນວໄປເຮັດ. ໂດຍ. ເຮົາຢູ່ບ້ານກະຄືເວົ້າຫັ້ນແຫຼະພີ່ນ້ອງ ມັນກະອັນນັ້ນ ຖ້າໄປເຮັດບາດນີ້ເຮືອນຊານເດ້ ເຮືອນຊານນັ້ນແປະ ມີແຕ່ອັດໄວ້ນະ ອັດໄວ້ເນາະ. ໂດຍ. ອັດໄວ້ຫັ້ນ ແຕ່ວ່າໂຕດອກຟືນດອກໄຟນີ້ກະ ແບ້ມັນຫຍັງ ຄອກແບ້ເຮົາ ມັນບໍ່ໄດ້ມີສ່ວນຫຍັງນະວ່າບໍ່? ມີແຕ່ວ່າເພິ່ນເຂົ້າໄປເປີດຢູ່ຫັ້ນຊື່ເນາະ. ໂດຍ. ແຕ່ວ່ານ້ຳໃນນີ້ເພິ່ນໃຊ້ຢູ່ເຮືອນເພິ່ນບາດນີ້ເນາະ. ຍັງໄດ໋. ບໍ່ ບາດນັ້ນ ບາດວ່າສົມມຸດວ່າເພິ່ນປູຫ້ອງນ້ຳຫ້ອງຫຍັງແລ້ວຫັ້ນນະ. ໂດຍ. ອໍ ແຕ່ອັດກະຕ້ອງຝາກກະແຈໄວ້ນຳລາວ. ໂດຍ. ຝາກລູກກຸນແຈໄວ້ ລາງເທື່ອວ່າເປັນຫັ້ນເປັນນີ້ ລາງເທື່ອອ້າຍເຂົ້າມາ ລາງເທື່ອວ່າອັນນັ້ນກໍພໍໄດ້ເຂົ້າມາເບິ່ງມາຫຍັງ. ແຕ່ກີ້ຄິດວ່າຊິໄປແລ້ວ. ໂດຍ. ຄືບໍ່ເຫັນເວົ້າໃຫ້ຟັງ? ທັນໄດ້ໄປ. ຮະ? ທັນໄດ້ໄປກໍເລີຍບໍ່ເວົ້າ. ວ່າຊິຂຶ້ນລົດຈັ່ງບອກບໍ່ຊະ? ວ່າຊິຂຶ້ນລົດຈັ່ງບອກ ມັນກະບໍ່ຈັກຫຍັງແລ້ວເບາະ ມາຫາບໍ່ເຫັນໂລດ ໄປຄືບໍ່ບອກແທ້ ຊິວ່າອີກແລ້ວເນາະ. ຈັກໜ້ອຍບອກໄປກ່ອນ ເພິ່ນບໍ່ໄດ້ໄປ. ແບ້ກະໃຫຍ່ເບິດແຫຼະພີ່ນ້ອງ ມາບັດນີ້ ໂອ້ ຕື່ນຕາແລ້ວ ບັດບໍ່ເຫັນ ບໍ່ເຫັນເຖິງເຕີບແລ້ວເນາະ. ໂດຍ. ມີແຕ່ໂຕໃຫຍ່ ອໍ ນັ້ນບໍ່ລູກໂຕມັນໄລ່ໃໝ່ນະ? ໂດຍ. ໃຫຍ່ແລ້ວເນາະ. ໂດຍ. ຊ່ຳຮອດອັນ ຊິຊ່ຳຮອດແບ້ເຂົານ້ອງຫຼ້າເລີຍ. ແບ້ເຖິກກໍໄປນຳໝູ່ປົກກະຕິເນາະ. ໂດຍ. ມັນເລີ່ມມາແລ້ວພີ່ນ້ອງເອີຍ ເພາະວ່າກໍແມ່ນຄວາມນ້ອງຈ້ອຍຢູ່ດອກ ຖ້າເຮົາຊິຢູ່ໄປລ້າໆນີ້ກໍ ຊ່ວງນີ້ກໍມັນບໍ່ຄ່ອຍມີງານພີ່ນ້ອງເນາະ. ຄືທາງເຮົາໄປຫາຖ່າຍກະ ທາງອັນໝູ່ເພື່ອນ ຫຼືວ່ານັ້ນນີ້ກະ ຖ້າວ່າໄດ້ງານຢູ່ໝ່ອງອື່ນກະ ເຂົາເຈົ້າຊິ ຄົນນຳບ້ານເຂົາເຈົ້າຊິເຮັດເອງເລີຍຫັ້ນນະພີ່ນ້ອງ. ມັນກໍເລີຍແບ່ງງານໃຫ້ທາງນີ້ບໍ່ໄດ້ ເພາະວ່າຖ້າເປັນເຂດອື່ນ ບາງເທື່ອເຮົາຊິເອົາຊ່າງທາງອື່ນໄປເຮັດກະ ເຂົາເຈົ້າເວົ້າອີກ ຢູ່ຍາກອີກ ເວົ້າງ່າຍໆ ຖ້າເຮົາໄປຖ່າຍຄລິບຖ່າຍຫຍັງກໍຍາກຫັ້ນນະພີ່ນ້ອງ. ເຮົາຊິເອົາເຂດອື່ນໄປນະ. ໄປເຮັດງານກະເວົ້າຫັ້ນແຫຼະ ຄັນຖືກບ່ອນມັນດີມັນຫຍັງກະໄຄຢູ່. ງານສົ່ງຂອງນີ້ບາງບ່ອນກະ ໂອດ ໜັກເຕີບເດ້ ບໍ່ໄດ້ຢູ່ໄດ້ເຊົາເດ້ ງານສົ່ງຂອງ. ແຖວໃກ້ເຮົານີ້ບໍ່ມີບໍ່ ແຖວສະບອກສະຫວັນມາຫຍັງ? ບໍ່ຮູ້. ແຖວໃກ້ແຖວຫຍັງນີ້ ເຂົາບໍ່ເຄີຍໄປບໍ່ຊະ ແຖວໃກ້? ເຄີຍໄປຕິ? ໂດຍ. ເຮັດຢູ່ໃສຄຸມື້ນີ້ ໝໍນະ? ໃຜ? ໝໍນັ້ນນະ. ໂຕນີ້ນະ? ນີ້ ບໍ່ໄດ້ໄປເຮັດຢູ່ໃສ ປັ່ນເຂົ້າ ເພິ່ນໄປນຳລົດປັ່ນນີ້. ອໍ ໄປນຳລົດປັ່ນ. ໂດຍ. ຍັງບໍ່ແລ້ວຢູ່ປັ່ນເຂົ້າ? ຫວ່າງເຈົ້າແລ້ວ ຫວ່າງເຈົ້າກໍບໍ່ແລ້ວ. ເພາະວ່າລາວກໍເລີ່ມບໍ່ມີງານນີ້ແຫຼະ ພີ່ນ້ອງ FC ກໍຫຼາຍຄົນເພິ່ນກໍຄອມເມັນກັນເຂົ້າມາຢູ່ ຄືບໍ່ຫາງານໃຫ້ລຸງຊ່າງເຮັດແດ່ເດ້ ບ່າວວຽງເອີຍວ່າ. ໂອ້ຍ ເຮົາແຮ່ງຢາກຫາງານໃຫ້ເຮັດ ພີ່ນ້ອງເອີຍເນາະ. ຄຳວ່າມີທາງບ່ອນໃດມັນ ຖ້າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຮົາເປັນສະພານບຸນໃຫ້ ແຕ່ວ່າເຮົາອັນໄປຫາເລາະນີ້ກໍ ມັນກໍຍັງບໍ່ມີບ່ອນຄືຫັ້ນນະພີ່ນ້ອງ ມັນກໍຍັງບໍ່ມີບ່ອນຄື. ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍເພື່ອເພິ່ນຊິຖືກອົກຖືກໃຈ ຫຼືວ່າຜູ້ເພິ່ນຊິມີບຸນຮ່ວມກັນມາ ຫຼືວ່າເພິ່ນສ້າງໃຫ້ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ການເຮັດສະພານບຸນກັນເນາະ ພີ່ນ້ອງເນາະ. ເພາະວ່າເຮົາລ້ຽງແບ້ກໍລະດັບ 2 ປີພຸ້ນ ຈັ່ງຊິໄດ້ອັນເຫັນຜົນ. ໂດຍ. ເພາະວ່າເຮົາລ້ຽງປີໜຶ່ງ ຫຼືວ່າຫຍັງນີ້ ມັນຍັງບໍ່ຈັກ ມັນຍັງບໍ່ຮູ້ເດ້. ເພາະວ່າຕ້ອງຮູ້ວ່າທຸກໂຕນະ ມັນໄດ້ລູກ ທຸກໂຕມັນໄດ້ລູກເບິດກ່ອນ ຈັ່ງຊິຂາຍອອກ ແລະ ພໍໄດ້ຕໍ່ຍອດເຮົາ ພໍໄດ້ມີເງິນມີຄຳໃຊ້. ວ່າຕອນນີ້ມັນຍັງຢູ່ທຶນຢູ່ ແຕ່ກຳໄລກໍຄືວ່າລູກມັນຫັ້ນແຫຼະພີ່ນ້ອງເອີຍເນາະ ເຮົາຍັງຂາຍບໍ່ໄດ້. ຖ້າວ່າຕໍ່ໄປແຫຼະ ປີໜ້າຊິຢູ່ໂຕໄດ້ພີ່ນ້ອງເອີຍ ຕາມວ່າເຮົານັ້ນນີ້ ຄັນໄດ້ເບິດທຸກໂຕເນາະ. ແມ່ນ. ປີນີ້ມັນຊິບໍ່ໄດ້ບໍ່ ເພາະວ່າ ຂຶ້ນໜ້ອຍນີ້ນະ. ໜ້າຊິເປັນຕົກຢູ່ເດືອນ 5 ເດືອນ 6 ພຸ້ນແຫຼະນ້ອງຈ້ອຍ. ເດືອນ 5 ເດືອນ 6 ຫຼືວ່າບັດນີ້ປີໜ້ານີ້ເຂົ້າຂຶ້ນເລົ້າປະມານນີ້ນີ້ ເຮົາ ໄດ້ສອງເທື່ອເດ້ເນາະ. ແມ່ນ ເຮົາສາມາດແບ່ງຂາຍໄດ້ ເຮົາບໍ່ມີເງິນເຮົາແບ່ງຂາຍໄດ້ ເພາະວ່າປີໜຶ່ງແບ້ມັນຊິໄດ້ລູກສອງເທື່ອເດ້ ລູກຂອງລູກມັນອີກບາດນີ້ ມັນກໍຊິຂະຫຍາຍອອກໄປປີໜ້າ. ເພື່ອປີນີ້ເຮົາເອົາທຶນມັນກ່ອນປີນີ້ນະເນາະ. ຄືວ່າໜຶ່ງມາກໍມັນສະດວກສະບາຍແບບນີ້ແຫຼະ ເຮົາບໍ່ໄດ້ຫາຢູ່ຫາກິນໃຫ້ມັນເນາະ. ໂດຍ. ປ່ອຍໄປໂລດ ມີແຕ່ວ່າຍາມເຂົ້າແລ້ວເຮົາຊິຂັງຢູ່ຊ່ວງໜຶ່ງ ຄຳວ່າແບ້ຫາກ ແຕ່ວ່າແບ້ເຮົານີ້ຕາມທີ່ປ່ອຍນີ້ ບໍ່ໄດ້ກິນເຂົ້າເນາະ. ໂດຍ ບໍ່ໄດ້ກິນ. ເພາະວ່າຖ້າແບ້ເຈົ້າໄດ້ກິນເຂົ້ານີ້ ເຂົາເຈົ້າຈະບອກໂລດໄດ໋ພີ່ນ້ອງ. ມີແຕ່ຢ້ານແຕ່ມັນແບບເຂົາກ່ຽວເຂົ້າ ຢ້ານມັນເຕະເຂົ້າໜ້ອຍຊິ. ອໍ ຊ່ວງເຂົາກ່ຽວເຂົ້າບໍ່? ໂດຍ ຢ້ານມັນເຕະ ມັນລົງຜາ. ອໍ ຢ້ານມັນຢຽບພອນເຂົ້າເຂົາ. ໂດຍ. ແລະ ພີ່ນ້ອງເອີຍເນາະ ມັນກະ ເພາະວ່າເຮົາຊິອັນນັ້ນ ມັນກະບໍ່ນັ້ນພີ່ນ້ອງ. ມີແຕ່ກ່ອນຍັງວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະຍື່ນມືມາຊ່ອຍທຸກເດືອນ. ໂດຍ. ພີ່ນ້ອງເອີຍເນາະ ບັດນີ້ກະເພິ່ນບໍ່ໄດ້ຕິດຕໍ່ມາ ເພິ່ນບໍ່ໄດ້ຕິດຕໍ່ມາ ແລ້ວກະຖືວ່າທາງນ້ອງຈ້ອຍນີ້ກະຍັງ ເພາະວ່າເວົ້າງ່າຍໆວ່າມີເທົ່າເຂົ້າກິນນະຊ່ວງນີ້ເນາະ. ໂດຍ. ເງິນກະບໍ່ມີໃຊ້ ຖ້າວ່າເຮົາບໍ່ໄດ້ໄປເຮັດວຽກ ແລ້ວເຮົາວຽກກະຫາກະໄດ້ເຮັດນີ້ເນາະ. ໂດຍ. ສີ່ມື້ ສີ່ມື້. ໂດຍ. ຫາກະໄດ້ເຮັດວຽກສີ່ມື້ນີ້ພີ່ນ້ອງເອີຍ ຖ້າເຮົາບໍ່ດີ້ນລົນ ຖ້າເຮົາບໍ່ຫານີ້ກະ ມັນກະບໍ່ມີນະ ບໍ່ມີຮອດເງິນຊິເຕີມໂທລະສັບພຸ້ນແຫຼະ ມີຮອດເງິນຊິເຕີມນ້ຳມັນລົດພຸ້ນແຫຼະພີ່ນ້ອງເອີຍ. ໃຊ້ລົດໄຖໄປທາງໃດ? ໃຊ້ລົດໄຖ ຢູ່ເຮືອນນອກ. ເອົາມາໄວ້ໄດ໋. ໂດຍ. ປະນັ້ນ FC ເພິ່ນບໍ່ເຫັນມື້ອ້າຍເຂົາມາຖ່າຍ ບໍ່ແມ່ນນ້ອງຈ້ອຍຂາຍລົດໄຖແລ້ວບໍ່ຈັກເພິ່ນວ່າ ຄືບໍ່ເຫັນລົດໄຖວະ ບ່າວວຽງໄປສອງເທື່ອແລ້ວຍັງບໍ່ເຫັນລົດໄຖຢູ່ ປະໄວ້ພຸ້ນບໍ່ ຄືອ້າຍຜ່ານມາຄືບໍ່ເຫັນ ຢູ່ນອກແລ້ວ ເຂົາບໍ່ສົ່ງແກ່ມາວັນຊືນນັ້ນ. ອໍ ໄປແກ່ເຂົ້າຢູ່ນາແມ່ລາວເດ້. ເອົາໄປແກ່ເຂົ້ານາແມ່ບໍ່ສົງ. ໂດຍ. ໂດຍ ໂດຍ ລ້າງໄວ້ນຳເດີ ບາດເຮົາແລ້ວເຂົ້າແລ້ວນ້ຳ ເອົາມາໄດ້ລ້າງມັນນຳ. ໂດຍ. ລ້າງໄວ້ນຳ ໂຍ ໃຫ້ມັນໄລ່ອັນໄວ້ໃຊ້ ບັດຕອນເຈົ້າເອົາລູກເອົາເມຍ ເຈົ້າມີຄອບມີຄົວໄດ໋ ຈັກໜ້ອຍເພື່ອໄດ້ລູກໄດ້ເມຍ ເພື່ອໄດ້ຄອບໄດ້ຄົວໂລດ ເພກ່ອນ ບໍ່ມີເງິນແປງໄດ໋. ໂດຍ. ຮັກສາແລ້ວວ່າຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ຮັກສາເບິ່ງ ລ້າງເຊັກນຳ. ທີ່ຈິງກໍມັນເຮົາໃຊ້ໜັກໃຊ້ຫຼາຍແລ້ວກໍ ຄຳວ່າໄດ້ເງິນຈາກຜູ້ຫຼັກຜູ້ໃຫຍ່ເພິ່ນມາກໍຍັງວ່າພໍປ່ຽນດິນປ່ຽນຫຍັງ ເພາະວ່າມັນກໍບິດ ນັ້ນນະ ດິນທັນໄດ້ປ່ຽນຈັກເທື່ອຊ້ຳບໍ່ຈັກ. ນະ. ວ່າເຮົາໃຊ້ໂດນ ເຮົາຕ້ອງປ່ຽນດິນ ປ່ຽນນ້ຳມັນເຄື່ອງນີ້ ຄືວ່າທົນລົດ ຖ້າເຮົາໃຊ້ໄປເລື້ອຍໆນີ້ຍັງບໍ່ໄດ້ນະ ຄືລົດຈັກນີ້ໄດ້ປ່ຽນຕອນອ້າຍເອົາໃຫ້ແມ່ນບໍ່? ໂດຍ. ລົດຈັກຍັງວ່າມັນ ເຮົາບໍ່ໄດ້ອັນນັ້ນປານໃດ ອ້າຍກໍລືມອັນເບິ່ງອັນນັ້ນເດີ ລືມເບິ່ງ ຮອດແລ້ວບໍ່ 3 ເດືອນ ຮອດແລ້ວບໍ່ 3 ເດືອນຊື້ລົດຈັກ? ຍັງເລີຍ ຍັງນະ. ເພາະວ່າຖ້າ 3 ເດືອນຕ້ອງໄປເອົາປ້າຍ ດຽວອ້າຍເມືອບາດແລງ ດຽວອ້າຍຊິເບິ່ງນຳໃບຊື້ຂາຍ ນຳໃບໜັງສືມັນ ເພາະວ່າໜັງສືມັນຍັງຢູ່ນຳອ້າຍຢູ່. ຖ້າຮອດ 3 ເດືອນ ອ້າຍຊິໄປຖາມເບິ່ງປ້າຍ ຖ້າໄດ້ປ້າຍແລ້ວຈັ່ງເອົາມາຕິດ ເອົາລົງໄປໃຫ້ເຂົາຍິງໃຫ້. ວ່າເພິ່ນແຈ້ງມາບອກຕອນນັ້ນ ຕອນເຫິງເຕີບແລ້ວລະພີ່ນ້ອງເອີຍເນາະ ທາງອັນແມ່ເພິ່ນຜູ້ໃຫຍ່ໃຈດີເພິ່ນແຈ້ງມາບອກ ເພິ່ນຍັງບໍ່ແຂງແຮງເພິ່ນວ່າ ເພິ່ນ ໂດຍ ອອກແຕ່ໂຮງໝໍແລ້ວເພິ່ນຍັງຢູ່ບ້ານຢູ່ ຍັງບໍ່ແຂງແຮງ ເພິ່ນເລີຍອັນ ຍັງບໍ່ໄດ້ຊົດຊ່ວຍມາເພິ່ນວ່າເນາະ ເພາະວ່າເພິ່ນໄດ້ນັດກັບບ່າວວຽງແລ້ວຕອນນັ້ນ ເພິ່ນວ່າຊິເລື່ອງເຮົາຊິຊື້ແບ້ຊື້ສິ່ງຂອງມາຫຍັງເພີ່ມເຕີມນີ້ແຫຼະພີ່ນ້ອງເນາະ ເລື່ອງວ່າຊິມອບເງິນມອບຄຳໃຫ້ນ້ອງໆໃຊ້ຄືເກົ່າຫັ້ນແຫຼະ ກັບລຸງແກ້ວນີ້ແຫຼະພີ່ນ້ອງ. ກໍເລີຍເພິ່ນເຂົ້າໂຮງໝໍເນາະ ໃນຕອນນັ້ນ ແລ້ວກໍຢຸດໄປກໍປະມານ 2 ເດືອນເນາະ ນ້ອງຈ້ອຍເນາະ. ໂດຍ. ປະມານ 2 ເດືອນພີ່ນ້ອງເນາະ ທີ່ເພິ່ນບໍ່ໄດ້ອັນຕິດຕໍ່ມາ ຫຼືວ່ານັ້ນນີ້ ກໍເລີຍ ລຸງແກ້ວກໍເບິດງານເລີຍຊ່ວງນັ້ນເນາະ. ໂດຍ. ແລ້ວກໍທາງນ້ອງຈ້ອຍກໍບໍ່ໄດ້ເຮັດວຽກເຮັດງານ ມີແຕ່ວ່າເງິນກິນໄປມື້ໆ ກໍເທົ່າວ່າມັນມີເຂົ້າ ມີເຂົ້າຊື່ພີ່ນ້ອງເນາະ. ເຄື່ອງໃຊ້ເຄື່ອງສອຍ ເຈົ້າວ່າເບິດແລ້ວບໍ່ຈັກຄຸມື້ນີ້ ປາແດກແປ້ງນົວມາຫຍັງ ໂດຍ ມາຫຍັງມາ ເບິດແລ້ວ ມີແຕ່ກິນນຳເຂົາພໍ. ມີແຕ່ກິນຢູ່ເຮືອນລຸງຊ່າງ. ໂດຍ. ແຕ່ແປ້ງນົວມາຫຍັງ ເປັນພວກສະບູມາຫຍັງກໍຄືຊິເບິດແລ້ວ ແຕ່ວ່າຍັງຢູ່ບໍ່ພວກສະບູແຟັບມາຫຍັງ? ເບິດແລ້ວ. ເບິດແລ້ວ. ໂດຍ. ໃຊ້ໃຊ້ສາຄຸມື້? ໃຊ້ຢູ່ໃສ? ເອົາອອກມາແຕ່ຮ້ານຄ້າເບິດເດ້. ມີແຕ່ວ່າໄປຊື້ເອົາພຸ້ນ. ເອົາແລ້ວເດ້. ຮະ? ເອົາເລີຍ. ເອົາຢູ່ໃສ? ຮ້ານປ້າເດ້. ຮ້ານລຸງແກ້ວນະ? ໂດຍ. ອັນນັ້ນກໍຄືບໍ່ໄດ້ເຫັນຂາຍຫຍັງໄງ ຜ່ານມາ. ມີແຕ່ຂາຍແຕ່ຂະໜົມແນວນັ້ນແຫຼະ. ຂາຍຂະຕົ້ມຂະໜົມເດັກນ້ອຍ. ໂດຍ. ເຈັ້ງນະບໍ່ເຜີນະ? ເຈັ້ງເລີຍ. ເຈັ້ງເດ້. ໂດຍ. ເປັນແນວໃດຄືວ່າເຈັ້ງ? ບໍ່ຮູ້. ເອົາແລ້ວພີ່ນ້ອງ ຂາຍແຕ່ຂະຕົ້ມຂະໜົມກັບເຄື່ອງແຊ່. ໂດຍ. ເຜີນີ້ຄືວ່າບໍ່ໄດ້ຂາຍແລ້ວ. ໂດຍ. ເຮົາບໍ່ມີສູດເນາະ ເຮົາບໍ່ມີສູດນີ້ມັນເຮັດຍາກໃດ໋ພີ່ນ້ອງເອີຍ. ກ໋ວຍຕຽວກໍບໍ່ແມ່ນວ່າເຮົາຈະຂາຍໄດ້ຂາຍ ມື້ໜຶ່ງມາມັນບ້ານນ້ອຍ ຄືຮ້ານລາວນີ້ມັນຂາຍຂອງແຫ້ງ ຂາຍຂອງແຫ້ງ ຂາຍຂອງແນວບໍ່ເນົ່ານີ້ ເຮົາປະໄວ້ນຳຮ້ານຄ້ານຳເຮືອນນີ້ ຊິຂາຍແດ່ພີ່ນ້ອງເອີຍເນາະ. ໃຊ້ຈັກມື້ຈັ່ງໄດ້ເປີດເທື່ອໜຶ່ງນ້ຳ? ຫຼາຍມື້ ຫຼາຍມື້ຢູ່. ເຂົ້ານີ້ຍັງຈັກສອບ ກິນເບິດຈັກສອບແລ້ວ ຄ່າແລ້ວເຂົ້າ? ເຂົ້ານະ ຍັງໃດ ຍັງບໍ່ກິນ. ຍັງບໍ່ໄດ້ກິນ? ໂດຍ. ອ້າວ ເຈົ້າກິນໃສ? ກິນຢູ່ເຮືອນນ້ອງ. ເອົາມາໄວ້ຊື່ບໍ່ໄວ້ນີ້? ໂດຍ. ແລະ ຄຳວ່າຊິໄປພຸ້ນໄປພີ້ກໍບອກອ້າຍກ່ອນ. ໂດຍ. ບອກອ້າຍແລ້ວກໍລັອກເຮືອນລັອກຊານ ຫາມັດ ກົງຢອກກົງຢ້ຽມ ຫາມັດເບິ່ງລັອກໄວ້ຄັກໆ ໄປໂລດກໍບໍ່ໄດ້. ອັນນີ້ບໍ່ແບ້ ແມ່ນບໍ່ໂຕນີ້? ໂດຍ ແມ່ນແລ້ວ. ພີ່ນ້ອງ ຊີ້ເບິ່ງ. ໂອ້ ແມ່ດຳໃຫຍ່ເລີຍ. ອໍ ຍ່າງລວດໆຢູ່ພຸ້ນ ນຳເດີ່ນນຳຫຍັງພຸ້ນກໍແມ່ນເບິດໄດ໋ພີ່ນ້ອງເອີຍ. ໂອ້ ຖ້າແມ່ນັ້ນຄອດດີກວ່ານີ້ກໍຕົກຢູ່ 10 ປາຍໂຕໄດ໋ພີ່ນ້ອງເອີຍເນາະ 10 ກວ່າໂຕ. ອ້າວ ແບ້ໃຜຈະໃຫຍ່ແທ້? ອັນນີ້ບໍ່ ເພິ່ນເວົ້າແບ້ແມ່ມານ? ບໍ່ໄດ້ມານແຫຼະ. ຮະ? ບໍ່ໄດ້ມານແຫຼະ. ມາ ອ້າຍມາໂຕນັ້ນຄືບໍ່ເຫັນແບ້ແມ່ນ? ໄດ້ຊື້ຊຸດນັ້ນເດ້. ຊື້ໃໝ່ບໍ່? ບໍ່ 2 ລ້ານ ລາຄາວ່າ 2 ລ້ານ ແບ້ຊື້ນຳຜົວນ້ອງໄມ້ນະ. ອັນນີ້? ໂດຍ. ແບ້ເຖິກນັ້ນເດ້ຊະ? ແບ້ເຖິກນັ້ນນະ ບໍ່ຮູ້. ຄືວ່າອັນກຸ່ມນັ້ນນະແມ່ນແບ້ຊຸມເຮົາເນາະ? ໂດຍ. ແບ້ຊຸມລາວນີ້ຈັກໂຕ ແບ້ອັນລຸງແກ້ວ? ແປດບໍ່? ຄືແປດໂຕ. ໂດຍ. ໂອ້ ໃຫຍ່ເຕີບແລ້ວພີ່ນ້ອງ ໃຫຍ່ໄວເນາະແບ້ເນາະ. ໃຫຍ່ໄວ ທີ່ສາມແບ້ເຂົານ້ອງເທົ່າໃດ. ຫາກແຕ່ວ່າໄດ້ລູກໂຕດຽວພີ່ນ້ອງເອີຍເນາະ ໄດ້ລູກໂຕດຽວ. ຄືວ່າແບ້ເພິ່ນໂຕຜູກຄໍຕາຍໂຕນັ້ນ ກໍຄືວ່າຕົກໃຫຍ່ບໍ່? ໂດຍ. ແບ້ໃຫຍ່ເນາະ. ໂດຍ. ບໍ່ແມ່ນແບ້ນ້ອຍເນາະ. ໂດຍ. ໂອ້ ແບບຂອງລາວມັນແບບຂົນຫຼາຍເນາະ. ໂດຍ. ປະເພດຂົນຫຼາຍຂອງລາວ ແລະ ຈັກໜ້ອຍກໍໂຕນີ້ໃຫຍ່. ຄຳວ່າແບ້ເຖິກ ໂຕລຸ້ນແບ້ເຖິກໂຕນີ້ໃຫຍ່ ຄຳວ່ານັ້ນກໍເປັນແບ້ເຖິກສອງໂຕ. ແບ້ເຖິກນີ້ຄືວ່າບໍ່ຊື້ມາອີກແລ້ວພີ່ນ້ອງເອີຍເນາະ. ພໍແລ້ວນະ. ພໍແລ້ວແບ້ເຖິກ. ມັນເຊີງເບິດໄດ້ຊຸມນັ້ນເຮົາເອງ. ບໍ່? ໂດຍ. ພວກແມ່ຊື່ຫັ້ນບໍ່? ໂດຍ. ອໍ ໂອ້ຍ ຈະຊ້ຳສີອັນນັ້ນ ປະມານສົງການນ້ອງຈ້ອຍ. ໂດຍ. ປະມານສົງການນີ້ໄດ້ລູກ ລູກມັນໃຫຍ່ ໄດ້ລູກແລ້ວຈັ່ງເບິ່ງພີ່ນ້ອງເອີຍເນາະ ເບິ່ງວ່າເຮົາຊິ ຂາຍເບິ່ງທຶນເບິ່ງກຳໄລມັນ ມັນຊິເປັນແບບໃດ ວ່າຕອນນີ້ເຮົາຕ້ອງລ້ຽງໄປກ່ອນ. ໃຫ້ເຂົ້າທາງລຸງຊ່າງເພິ່ນກໍມີແວ່ເພິ່ນນຳແດ່ແລ້ວພີ່ນ້ອງເອີຍເນາະ. ນ້ອງຈ້ອຍໄປເຮັດວຽກເຮັດງານກະລາວເບິ່ງ ເພາະວ່າແວ່ເຮົາຊິປັນກັນຢູ່ແລ້ວນະພີ່ນ້ອງເນາະ ລ້ຽງນຳກັນ ເບິ່ງນຳກັນ ມີຫຍັງກໍກິນນຳກັນ. ໂດຍ. ມັນກໍຫຼາຍໂຕເຕີບແລ້ວນີ້ກໍພີ່ນ້ອງເອີຍເນາະ ແຕ່ວ່າຖ້າຟັງເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນ ຖ້າວ່າເພິ່ນຍັງຊິຕິດຕໍ່ມາອີກກໍ ຫຼືວ່ານັ້ນກໍບາງທີອາດຈະບໍ່ເອົາແບ້ ບາງເທື່ອກໍອາດຈະປ່ຽນເປັນງົວເປັນຫຍັງ ພໍໄວ້ໃຫ້ທາງນ້ອງຈ້ອຍລ້ຽງຈັກໂຕຈັກໃດ ພໍໃຫ້ມີເຊື້ອມັນ. ວ່າແບ້ນີ້ ຖ້າມັນໄດ້ລູກເບິດຄູ່ແມ່ນີ້ ຖືວ່າຫຼາຍເດ້ເນາະ. ເຮົາ ໂດຍ ມັນມີແຕ່ແບ້ແມ່ກໍມັນ ມີແຕ່ແບ້ແມ່ເດ້ພີ່ນ້ອງ. ຄັນເບິດຄູ່ໂຕ 10 ພຸ້ນແຫຼະ 10 ບໍ່ 10 ປາຍພຸ້ນແຫຼະ ຄັນບາງໂຕມັນໄດ້ສອງເດ້ແບ້. ບາງໂຕມັນໄດ້ສອງ ບາງໂຕມັນໄດ້ອັນໂຕດຽວແບບນີ້ນະພີ່ນ້ອງ. ປີໜຶ່ງ 20 ໂຕເລີຍ ອັນແຫຼະ ລ້ຽງອີກປີໜ້າ ປີນັ້ນກໍຕົກຢູ່ 20 ປາຍໄດ້ແບ້ເນາະ. ໂດຍ. ຢູ່ໄດ້ໄດ້ພີ່ນ້ອງເອີຍ ຖ້າ 20 ປາຍ 20 2 ປີກໍ 40 ພຸ້ນແຫຼະ. ຖ້າໄດ້ແບ້ປະມານ 20 30 40 ໂຕນີ້ ຄືວ່າຂໍແຕ່ວ່າເຮົາເອົາໃຈໃສ່ມັນນະ ບໍ່ໄດ້ໄປເຮັດງານທາງອື່ນ ກໍເຮົາເບິ່ງດູແລໃນສ່ວນນີ້ ກໍຄືວ່າລ້ຽງຕົວເອງໄດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຖ້າວ່າຊິໄປເຮັດວຽກເຮັດງານ ຫຼືວ່ານັ້ນນີ້ ກໍຖ້າວ່າມັນບໍ່ມີງານອະດີ ກໍໃຫ້ເບິ່ງຄັກໆ ໂດຍ ກໍໃຫ້ແຈ້ງບອກອ້າຍນຳ. ໂດຍ. ບໍ່ແມ່ນວ່າເຮົາຊິໄປແລ້ວໄປໂລດ ເປັນຊານດັນແປ້ນເດ້ບັດ ກໍຕ້ອງຖາມນຳໄດ໋ ເພາະວ່າທາງຜູ້ຫຼັກຜູ້ໃຫຍ່ ບາງເທື່ອບາງທີເພິ່ນກໍບໍ່ຢາກໃຫ້ໄປ ຄືເຈົ້າເຄີຍເວົ້າແຕ່ກ່ອນຫັ້ນແຫຼະ ເພິ່ນກະບໍ່ໃຫ້ໄປເນາະ ທາງແມ່ເພິ່ນກໍເພິ່ນບໍ່ໃຫ້ໄປ ເພາະວ່າໃຫ້ເຮົາໃຫຍ່ກວ່ານີ້ອີກຈັກໜ່ອຍ ເພິ່ນກໍບໍ່ໄດ້ວ່າບໍ່ໃຫ້ເຮົາໄປຫາຫຍັງເລີຍດອກ ເພິ່ນກໍໃຫ້ເຮົາໃຫຍ່ກວ່ານີ້ຈັກໜ່ອຍ ບາງເທື່ອບາງທີເພິ່ນຢ້ານເຈົ້ານຳບໍ່ທັນໝູ່ ຫົວຄິດຫົວຫຍັງ ເພາະວ່າເຮົາໜຶ່ງມາເຮົາກໍຍັງບໍ່ເປັນໜັງສື ຢ້ານໝູ່ຊິນັ້ນ ແຕ່ວ່າໃນເມື່ອຄວາມຄິດເຮົາຢາກໄປເຮັດວຽກເຮັດງານ ຫຼືວ່າໂນ່ນນັ້ນນີ້ ກໍຖືວ່າເປັນການດີແຫຼະພີ່ນ້ອງ ໃຄກວ່າຢູ່ຊື່ໆເນາະ ຢູ່ຊື່ແລ້ວບໍ່ມີ ຈັກໜ່ອຍແຮ່ງຊິອົດພີ່ນ້ອງເອີຍເນາະ. ມີແຕ່ວ່າແວະວຽນເຂົ້າມາຢ້ຽມມາຢາມຄືເກົ່າຫັ້ນແຫຼະ ວ່າບໍ່ໄດ້ມາດົນແລ້ວ FC ຫຼາຍໆຄົນເພິ່ນກະຍັງຄິດຮອດຄິດເຖິງຢູ່ ໄປຢ້ຽມແດ່ເດີ ໄປຢ້ຽມທາງເຂົານ້ອງໆແດ່ ຄືເວົ້າແຫຼະພີ່ນ້ອງເອີຍ ບ່າວວຽງກະເພື່ອຄວາມຢູ່ລອດເນາະ ພຽງເນາະ ຖ້າເຮົາຊິມາຖ່າຍແຕ່ຈຸດເກົ່າກະຢູ່ບໍ່ໄດ້ຄືເກົ່າພີ່ນ້ອງເນາະ ຕ້ອງຫາຄລິບ ຕ້ອງບ່ອນໃດມີວິວແດ່ກະ ບ່າວວຽງກໍຕ້ອງໄປຖ່າຍ ເພື່ອຈະໄດ້ລ້ຽງຄອບຄົວຕົວເອງແດ່ພີ່ນ້ອງເອີຍເນາະ. ຄືທາງເຂົານ້ອງຈ້ອຍນີ້ກໍໃນຊ່ວງນີ້ກໍຄື FC ເຫັນຫັ້ນແຫຼະ ວິວກໍບໍ່ຄ່ອຍມີ ແລ້ວກະທຸກສິ່ງທຸກຢ່າງກະມຸມມອງຂອງ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກະສ້າງໃຫ້ເຮົາເບິດແລ້ວເນາະ ນ້ອງຈ້ອຍເນາະ. ໂດຍ. ມີແຕ່ວ່າເຮົາສານຕໍ່ບັດນີ້ພີ່ນ້ອງເອີຍເນາະ ຄືວ່າມັນຫຍັງກໍໄລ່ເບິດແລ້ວ ຄືວ່າສ່ຳບ້ານສ່ຳເມືອງແດ່ນະພີ່ນ້ອງເອີຍ. ມີແຕ່ວ່າລໍໃຫ້ເຮົາໃຫຍ່ເປັນຄອບເປັນຄົວ ແລ້ວເຮົາຈັ່ງຊິພັດທະນາຕົວເອງໄປແບບໃດ ຫຼືວ່າແນວໃດກໍຄອຍເບິ່ງໄປເລື້ອຍໆ. ໂດຍ. ເພິ່ນກໍບໍ່ໄດ້ປະໄດ້ຖິ້ມພີ່ນ້ອງເນາະ FC ເພິ່ນກໍໃຫ້ກຳລັງໃຈຕະຫຼອດ. ມີແຕ່ວ່າອ້າຍຊິກັບກ່ອນໄດ໋ບັດນີ້ເດີ. ໂດຍ. ຈັ່ງໃດກໍຢູ່ດີມີແຮງ. ໂດຍ. ສະບາຍດີພີ່ນ້ອງເນາະ ກັບກ່ອນບັດນີ້ພີ່ນ້ອງເນາະ. ມີແຕ່ວ່າໃຫ້ນ້ອງຈ້ອຍໄປຫາເຮັດວຽກເຮັດງານນຳອ້າຍໆເພິ່ນ ຢູ່ພຸ້ນ ເພິ່ນປູກະເບື້ອງເຮືອນນ້ອງຫຼ້າພີ່ນ້ອງເອີຍ. ສຳລັບຄລິບນີ້ ບ່າວວຽງກໍລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.